ກາບສະບາຍດີພີ່ນ້ອງປ້ອງປາຍທຸກໆຄົນເນາະ ມາພົບກັບຂ້າພະເຈົ້າອີກເນາະ ເກດສະໜາ. ມື້ນີ້ຈະພາມາໃຊ້ໂປຣແກຣມເນາະ ຄືໃຊ້ Excel ໃນການຕົກແຕ່ງກຣາຟເນາະ. ຄືກຣາຟມີຜົນປະໂຫຍດແນວໃດເນາະ ກໍຄືເວລາທີ່ເຮົາເຮັດບົດເນາະ ບົດລາຍງານຕ່າງໆ ຫຼືວ່າບົດວິໄຈເນາະ ທີ່ກ່ຽວກັບການຄິດໄລ່ ແລະ ປຽບທຽບເນາະ ກໍເຮົາກໍຕ້ອງການຈະປຽບທຽບສິ່ງໃດສິ່ງໜຶ່ງເນາະ. ຄືຖ້າມີສອງຢ່າງເນາະ ໃນການທີ່ເຮົາເຮັດບົດເນາະ ເຮັດບົດໃນການວິໄຈເນາະ ກໍຕ້ອງໃຊ້ການປຽບທຽບ ການວັດຄ່າເນາະ. ກໍຄືມື້ນີ້ຊິມາສອນ ຈະມາບອກເນາະ ບໍ່ແມ່ນມາສອນ ຈະມາບອກ ມາແລກປ່ຽນຄວາມຄິດເຫັນເນາະ ເລັກໆນ້ອຍໆ ຄືການໃຊ້ Excel ເນາະ ໃນການຕົກແຕ່ງກຣາຟເນາະ ໃນບົດລາຍງານຂອງເຮົາ. ເຊິ່ງຂັ້ນຕອນ ແລະ ວິທີການກະບໍ່ຍາກເນາະ. ຖ້າຜູ້ທີ່ເຄີຍໃຊ້ໂປຣແກຣມນີ້ອາດຈະຮູ້ເນາະວ່າມັນໃຊ້ແບບໃດ, ແຕ່ອີກຫຼາຍຄົນເນາະ ຫຼືວ່າມືໃໝ່ເນາະ ໃຊ້ໂປຣແກຣມນີ້ ຢາກຈະແຕ່ງກຣາຟເນາະ ໃສ່ໃນບົດລາຍງານ ບົດນຳສະເໜີຕ່າງໆ ກະເປັນໄດ້ເນາະ. ເຊິ່ງມັນຈະເໝາະສົມກັບນັກຮຽນນັກສຶກສາເນາະ ຫຼືວ່າຜູ້ທີ່ເຮັດກ່ຽວກັບການນຳສະເໜີເນາະ ການລາຍງານ ສຳມະນາຕ່າງໆ ຢາກຈະໃຊ້ກຣາຟໃນການປຽບທຽບຂໍ້ມູນເນາະ ສອງຂໍ້ມູນຂຶ້ນໄປ. ກະດຽວເຮົາຊິບອກວິທີກັນເລີຍເນາະ. ກ່ອນອື່ນເນາະ ເຮົາເຂົ້າເປີດໂປຣແກຣມຂຶ້ນມາເນາະ ໂປຣແກຣມ Excel ເນາະ ກໍຄືເມື່ອເຮົາເປີດເຂົ້າມາແລ້ວເນາະ ໜ້າຕາມັນກໍຈະມີປະມານນີ້ເນາະ. ກໍຄືໂຕທີ່ເປັນຕາຕະລາງເນາະ ກໍຄືເປັນຂໍ້ມູນປຽບທຽບເຮົາຊື່ເນາະ ເປັນຂໍ້ມູນຕົວຢ່າງເນາະ ທີ່ເຮົາສົມມຸດຂຶ້ນມາຊື່ ຫຼືຂໍ້ມູນທ່ານອາດຊິບໍ່ຄືກັນກໍບໍ່ເປັນຫຍັງເນາະ ມີແຕ່ເບິ່ງລັກສະນະວ່າເຮົາເຮັດແນວໃດເນາະ ລັກສະນະມັນກໍຄ້າຍໆກັນຫັ້ນແຫຼະເນາະ ໃນການປຽບທຽບຂໍ້ມູນ. ໂຕນີ້ເປັນຂໍ້ມູນໃນການທົດລອງເນາະ ທົດລອງເຄມີເນາະ ຂອງເຮົາ ກໍຄືຜູ້ທີ່ເຮັດກ່ຽວກັບການທົດລອງຕ່າງໆ ກະຕ້ອງການຈະປຽບທຽບເນາະ ເພາະວ່າມັນຕ້ອງໄດ້ໃຊ້ການປຽບທຽບໃນການວັດຄ່າເນາະ ການຄ່າສະເລ່ຍ ຄ່າຜົນລວມເນາະ ຄ່າສະເລ່ຍ ຄ່າມີນຫັ້ນແຫຼະເນາະ ຄ່າ SD ຄ່າ CV ຕ່າງໆເນາະ. ເມື່ອເຮົາຈະຕ້ອງການຈະປຽບທຽບໃນ Excel ເນາະ ເຮົາຈະເຮັດແນວໃດ? ກໍຄືຂັ້ນຕອນເນາະ ກ່ອນອື່ນເຮົາຕ້ອງໄດ້ຂໍ້ມູນເນາະ ທີ່ຈະວິເຄາະ ຫຼືວ່າຄິດໄລ່ຄ່າສະເລ່ຍຂອງມັນເນາະ. ອັນນີ້ເຮົາມີຫ້າສິ່ງທົດລອງເນາະ ໃນການທົດລອງຂອງເຮົາ ແລ້ວເຮົາຢາກນຳຫ້າສິ່ງທົດລອງນີ້ມາປຽບທຽບກັນ ໂດຍໃຊ້ກຣາຟເນາະ ໃນການປຽບທຽບເນາະ. ຄືຕົວທີໜຶ່ງເນາະ ຄ່າທີ່ເຮົາໄດ້ເນາະ ຮອດ 10 ຮອດ 10 ຂໍ້ມູນເນາະ 10 ລຳດັບທີ່ເຮົາວາງໄວ້ເນາະ ກໍຄືຕົວນີ້ຄ່າມັນຈະບໍ່ແຕກຕ່າງປານໃດເນາະ ເມື່ອເຮົາມາຄິດໄລ່ເນາະ ກໍຄື total ເນາະ ກໍຄືຜົນບວກເນາະ ອັນຜົນລວມນະ ຜົນລວມທັງໝົດຂອງແຕ່ລະສິ່ງທົດລອງເນາະ ຂອງແຕ່ລະຫຼອດເນາະ ຄືເຮົາວາງເປັນຫຼອດເນາະ ແຕ່ລະຫຼອດເນາະ ໃນການທົດລອງ. ເມື່ອເຮົາວາງຂໍ້ມູນຕົວນີ້ເນາະ ຫຼືວ່າວາງຖານຂໍ້ມູນເຮົາສຳເລັດແລ້ວ ເຮົາກໍທຳການບວກເນາະ ບວກ ຫຼືວ່າຄິດໄລ່ຂໍ້ມູນເຮົາຕ່າງໆສຳເລັດເບິດແລ້ວເນາະ. ແລ້ວບາດນີ້ເມື່ອເຮົາຢາກມາປຽບທຽບເນາະ ຄ່າຂອງມັນ ວ່າມັນຊິມີຄວາມແຕກຕ່າງແນວໃດເນາະ ເພາະວ່າຖ້າເບິ່ງກັນແບບຊີ້ເນາະ ເປັນຕາຕະລາງທີ່ມັນກໍອາດຊິສັບສົນເນາະ ເພາະວ່າເຮົາບໍ່ໄດ້ ຄ່າມັນໃກ້ຄຽງກັນຫັ້ນນະ. ແຕ່ມື້ນີ້ເຮົາຈະມາໃຊ້ກຣາຟເນາະ ໃນການສະແດງ ຫຼືວ່າການນຳສະເໜີບົດລາຍງານເນາະ. ເມື່ອເຮົາໄດ້ມາແບບຊີ້ ເມື່ອເຮົາໄດ້ມາແບບຊີ້ເນາະ ກໍຄືຖ້າເຮົາຢາກໄດ້ເບິດນີ້ເນາະ ໄດ້ເບິດທັງສີ່ຢ່າງເນາະ ຄືຜົນລວມ ຄ່າສະເລ່ຍ SD CV ເນາະ. ຖ້າເຮົາຢາກເອົາທັງໝົດນີ້ມາປຽບທຽບກັນກໍໄດ້ເນາະ ກໍຄືທຳການຄລິກເນາະ ຄລິກເມົາສ໌ລ່າງເນາະ ຄຸມດຳທັງໝົດນີ້ ຄຸມດຳທັງໝົດທີ່ເຮົາຈະປຽບທຽບເນາະ. ແລ້ວເຮົາມາສັງເກດຕົວລຸ່ມນີ້ເນາະ ມັນຈະຂຽນວ່າ Quick Analyze ເນາະ ເຂົ້າມາຕົວນີ້ເນາະ ແລ້ວເຂົ້າມາ Chart ນີ້ເນາະ. ເຂົ້າມາ Chart ກໍຄືພວກກຣາຟຕ່າງໆເນາະ ເຮົາສາມາດວ່າຈະເລືອກກຣາຟນັ້ນ ເອົາລັກສະນະແບບໃດເນາະ ມັນກໍມີຫຼາຍຮູບແບບເນາະ ໃນການປຽບທຽບເນາະ. ຄືຕົວຢ່າງເນາະ ຫຼືອີກວິທີໜຶ່ງເນາະ ຖ້າເຮົາຜູ້ໃດທີ່ມັນບໍ່ຂຶ້ນ ເວລາທີ່ເຮົາຄຸມດຳມັນບໍ່ຂຶ້ນໃນທາງລຸ່ມເນາະ ກໍພຽງແຕ່ເຂົ້າມາຕົວນີ້ເນາະ ເຂົ້າມາ Insert ເນາະ Insert ເນາະ Insert ແລ້ວເຂົ້າມາທີ່ຕົວນີ້ເນາະ ມັນຈະຂຽນວ່າ Chart ຄືກັນເນາະ Chart ນີ້ Chart ຊຸມນີ້ກໍຄືເຮົາຈະສາມາດເລືອກໄດ້ເນາະວ່າເຮົາຈະເອົາກຣາຟແບບໃດເນາະ ທີ່ຈະໄປຕົບແຕ່ງເປັນຂໍ້ມູນເຮົາເນາະ ມັນກໍມີຫຼາຍເນາະ. ຄືຕົວນີ້ເປັນເສັ້ນເນາະ ເປັນເສັ້ນປຽບທຽບກັນເລີຍ ແລະ ຕົວນີ້ມັນຈະເປັນ ເອີ້ນວ່າຫຍັງ ເປັນຖານເນາະ ເປັນຖານບອກຄວາມແຕກຕ່າງຂອງມັນເນາະ. ພຽງແຕ່ເຮົາເລືອກວ່າຂໍ້ມູນທີ່ເຮົາວິເຄາະນະ ມັນຈະເໝາະສົມກັບກຣາຟຕົວໃດເນາະ ໃນການປຽບທຽບນະ. ຖ້າຜູ້ທີ່ເໝາະສົມກັບຕົວໃດ ມັນກະເລືອກຕາມຄວາມຕ້ອງການເຮົາແຫຼະເນາະ. ຄືຕົວນີ້ ດຽວເຂົ້າໄປ Chart ຕົວນີ້ເນາະ ແບບພຽງແຕ່ເຮົາກົດນີ້ເນາະ ແລ້ວກໍທຳການຕົກລົງເນາະ ນີ້ເນາະ ກຣາຟມັນກໍຈະຂຶ້ນມາແບບຊີ້ເນາະ ແລ້ວມັນກໍຈະເປັນສີແບບຊີ້ເນາະ ໃນການປຽບທຽບ. ຖ້າສົມມຸດວ່າເຮົາບໍ່ຢາກເອົາເບິດທັງສີ່ຄໍລັມນີ້ເນາະ ສີ່ຕົວຢ່າງນີ້ ກໍເຮົາກໍ ສົມມຸດເຮົາຢາກໄດ້ແຕ່ພຽງແຕ່ຄ່າ ABCV ກໍໄດ້ເນາະ ກໍທຳການຄຸມດຳກ່ອນເນາະ ຄຸມດຳແລ້ວກໍລົງມາຕົວລຸ່ມນີ້ໄດ້ເນາະ ຄຸມດຳແລ້ວກໍເຂົ້າມາ Chart ນີ້ເນາະ ແລ້ວກໍເລືອກເອົາເນາະ ນີ້ເນາະ ມັນຈະຂຶ້ນມາລັກສະນະນີ້ ຄືມັນຈະບອກເນາະວ່າສີໃດເປັນຫຍັງ ຄືຫຍັງຫຍັງເນາະ. ຄືເຮົາກໍມາ ມັນຈະເປັນ preview ຂອງມັນ ກໍຄືຕົວນີ້ສີຟ້າໆເນາະ ຈະເປັນຄ່າ SD ຂອງມັນເນາະ ສີສົ້ມນີ້ຈະເປັນຄ່າ CV ເນາະ. ສົມມຸດວ່າເຮົາຢາກໄດ້ຕົວເລກເນາະ ຕົວເລກໃຫ້ມັນຂຶ້ນມາຢູ່ໃນເທິງຫົວຂອງກຣາຟຂອງເຮົາແຕ່ລະອັນນີ້ເນາະ ກໍພຽງແຕ່ໄປຄລິກໃສ່ຄໍລັມ ອັນ ໃສ່ Chart ຂອງເຮົາ ແລ້ວກໍເຂົ້າມາທີ່ນີ້ເນາະ Add Data Label ເນາະ ຄລິກໃສ່ເນາະ ນີ້ເນາະ ມັນກໍຈະຂຶ້ນມາເທິງຫົວເນາະ ມັນຈະໃຫ້ເຮົາຮູ້ເລີຍວ່າຄ່າຕ່າງໆມັນເທົ່າກັບຕົວໃດເນາະ. ຕົວສີຟ້າເຮົາກໍໄປຄລິກໃສ່ບາດໜຶ່ງ ແລ້ວກໍຄລິກຂວາເນາະ ແລ້ວກໍ Label ເນາະ ນີ້ເນາະ ມັນກໍຈະຂຶ້ນມາແບບນີ້ ເຊິ່ງເຮົາກໍຈະຊິໄດ້ຮູ້ເລີຍວ່າຄ່າທີ່ມັນໄດ້ນັ້ນ ມັນເທົ່າໃດເນາະ. ຖ້າສົມມຸດວ່າເຮົາບໍ່ເອົາ ເຮົາກໍພຽງແຕ່ລົບອອກເນາະ. ຄືສີຂອງກຣາຟທີ່ເຮົາໄດ້ເນາະ ເຮົາກໍຈະສາມາດເລືອກໄດ້ເນາະ ວ່າມັນຈະເອົາສີຫຍັງເນາະ. ເຮົາສາມາດເລືອກໄດ້ເບິດທຸກ Chart ນີ້ເນາະ ທັງຫ້າກຣາຟນະ ເລືອກໄດ້ວ່າກຣາຟໜຶ່ງໃຫ້ມັນເປັນສີແດງບໍ່ ຫຼືວ່າເປັນສີຂຽວ ສີຟ້າກໍໄດ້ເນາະ ໃຫ້ມັນເປັນເທື່ອລະກຣາຟໜຶ່ງ. ກໍພຽງແຕ່ຄລິກໃສ່ນີ້ເນາະ ແລ້ວກໍເຂົ້າມາຕົກແຕ່ງເນາະ ຕົກແຕ່ງກຣາຟຂອງເຮົາເນາະ ກໍຄືນີ້ ປະມານນີ້ ແລ້ວກໍເຂົ້າມາທີ່ Format ເນາະ ແລ້ວກໍມາເລືອກສີເນາະ ວ່າເຮົາເອົາສີຫຍັງເນາະ. ຄືເຮົາສາມາດເລືອກໄດ້ເນາະ ສີຟ້າ ສີຂຽວ ສີຕ່າງໆເນາະ. ແລ້ວກໍສົມມຸດວ່າເຮົາບໍ່ຢາກໃຫ້ມັນເປັນສີດຽວກັນເນາະ ທັງຫ້າກຣາຟນີ້ ເຮົາກໍພຽງແຕ່ຄລິກເນາະ ຄລິກໃສ່ບາດໜຶ່ງເນາະ ໃຫ້ມັນຂຶ້ນເປັນນີ້ນະ ເປັນຫົວຈຸກຈັ່ງຊີ້ນະ. ແລ້ວກໍເຂົ້າໄປທີ່ນີ້ເນາະ ເຮົາກໍເລືອກ ມັນກໍຈະແຕກຕ່າງກັນເນາະ. ສົມມຸດວ່າເຮົາເລືອກເອົາແບບຊີ້ ກໍສາມາດເຮັດໄດ້ເນາະ ຖ້າເຮົາບໍ່ຢາກຕ້ອງການມັນເປັນສີດຽວກັນເນາະ. ບາດນີ້ຄ່າ CV ອັນ ຄ່າ SD ເນາະ ສົມມຸດວ່າເຮົາບໍ່ຢາກໃຫ້ມັນຄືກັນ ເຮົາກໍຄລິກໃຫ້ມັນຂຶ້ນຄໍລັມດຽວເນາະ ແລ້ວກໍສາມາດເລືອກເອົາວ່າມັນເປັນສີຫຍັງເນາະ. ກໍຊິເປັນລັກສະນະແບບຊີ້ ໃນການຕົກແຕ່ງຂອງເຮົາ. ກໍການໃຊ້ Excel ກໍບໍ່ຍາກເນາະ ຖ້າຜູ້ໃດທີ່ເຄີຍໃຊ້ ຫຼືວ່າເຄີຍວິເຄາະເນາະ ຫຼືວ່າໃຊ້ຕົກແຕ່ງກຣາຟ ກໍຊິຄຸ້ນໆເນາະວ່າ ໂອ້ ມັນ ມັນຕົກແຕ່ງບໍ່ໄດ້ເນາະ. ຄືການຕົກແຕ່ງກຣາຟນີ້ ຖ້າສົມມຸດວ່າເຮົາຢາກເອົາເບິດເທົ່ານີ້ ເບິດນີ້ກໍໄດ້ເນາະ ເບິດໃນຕາລາງນີ້ເນາະ ແຕ່ມັນກະຊິເປັນກຣາຟທີ່ແບບວ່າສັບສົນຫັ້ນນະ ແບບເຮົາຊິບໍ່ສາມາດແຍກໄດ້ວ່າຕົວໃດເປັນຕົວໃດເນາະ. ຕົວຢ່າງເນາະ ສົມມຸດວ່າເຮົາຊິເອົາເບິດນີ້ເນາະ ທາສີຄຸມດຳເບິດເນາະ ຄຸມດຳເບິດ. ສົມມຸດວ່າຊິເອົາເບິດເນາະ ກໍພຽງແຕ່ເຂົ້າມາຕົວນີ້ເນາະ ເຂົ້າມາຕົວນີ້ແລ້ວກໍມາເລືອກເອົາເນາະ ເສັ້ນກຣາຟທີ່ເຮົາຈະເອົາ. ເຫັນບໍ່ ມັນຈະມີລັກສະນະທີ່ແບບວ່າສັບສົນຂຶ້ນມາເນາະ ເຮົາຈະບໍ່ສາມາດແຍກອອກເລີຍວ່າຕົວໃດເປັນຕົວໃດເນາະ ວ່າຕົວໃດເປັນຊີຣີ ຕົວໃດເປັນແກນ X ຕົວໃດເປັນແກນ Y ເນາະ. ເຮົາຊິບໍ່ສາມາດຮູ້ເລີຍວ່າ ຖ້າສົມມຸດວ່າເຮົາບໍ່ສະເພາະເຈາະຈົງເນາະ ວ່າຊິເອົາຕົວໃດມາປຽບທຽບເນາະ. ສະນັ້ນຈຶ່ງຢາກໃຫ້ທຸກຄົນນັ້ນເລືອກບ່ອນວ່າເຮົາຊິເອົາຕົວໃດເນາະ ຂຶ້ນມາໂຊ ຫຼືວ່າຂຶ້ນມາສະແດງ ແລ້ວກະຕົວໃດທີ່ເປັນເນື້ອໃນສຳຄັນ ແລະ ຕົວໃດທີ່ບໍ່ສຳຄັນເນາະ ຫຼືວ່າຕົວໃດທີ່ມັນກວມລວມບົດຮຽນຂອງເຮົາທັງໝົດເນາະ ເຮົາກໍຈຶ່ງເອົາມາປຽບທຽບເນາະ ສອງຂໍ້ ສອງແນວທົດລອງເຮົາເນາະ. ສົມມຸດວ່າ ຄືໃນການນີ້ກະເໝາະສົມກັບຫຼາຍໆເນາະ ຫຼາຍໆສາຍງານເນາະ ຄືພວກນັກຮຽນນັກສຶກສາແບບນີ້ເນາະ ເຮັດວຽກ ເຮັດການທົດລອງແບບນີ້ ຫຼືວ່າໃນການກ້າວກ່າຍຕ່າງໆ ທີ່ຈະປຽບທຽບເນາະ ລາຍໄດ້ແຕ່ລະປີເນາະ ຄືປີນີ້ເຮົາໄດ້ເທົ່າໃດ ປີໜ້າເຮົາໄດ້ເທົ່າໃດ ສິນຄ້າເຮົາອອກແຕ່ລະມື້ ເຮົາກໍສາມາດປຽບທຽບເນາະວ່າ ມື້ນີ້ເຮົາໄດ້ເທົ່າໃດ ແລ້ວມື້ຕໍ່ໄປເຮົາຊິໄດ້ເທົ່າໃດເນາະ ຈັ່ງຊີ້ ກໍສາມາດປຽບທຽບໄດ້ແບບງ່າຍໆເນາະ. ເຮົາຈະສະເພາະເຈາະຈົງກໍໄດ້ເນາະ ມີແຕ່ທາສີ ແລ້ວກໍປະມານນີ້ເນາະ ເອົາມາຊາດນີ້ເນາະ ມາເລືອກເອົາ ກໍສາມາດເຮັດໄດ້. ຄືເຮົາສາມາດຈະອອກແບບດີໄຊໄດ້ເນາະ ກຣາຟຂອງເຮົາ. ສົມມຸດວ່າເຮົາຢາກເອົາລັກສະນະນີ້ ເຮົາກໍສາມາດມາເລືອກນີ້ເນາະ ເລືອກວ່າຊິເອົາກຣາຟແບບໃດເນາະ ໃນການປຽບທຽບເນາະ ມັນກໍສາມາດເລືອກໄດ້ເນາະ ຊິເອົາສີແບບໃດ. ແລ້ວພາຍຫຼັງທີ່ເຮົາຕົກແຕ່ງເນາະ ສົມມຸດວ່າເຮົາຈະເອົາໄປໃສ່ບົດລາຍງານຂອງເຮົາ ເຮົາກໍພຽງແຕ່ກັອບປີ້ເນາະ ກັອບປີ້ແລ້ວໄປວາງໃສ່ໜ້າເວີດ ຫຼືວ່າໜ້າພາວເວີພອຍຂອງເຮົາ ແລ້ວກໍຈະເປັນກຣາຟໃນການປຽບທຽບໄດ້ເນາະ. ຄືເວລາທີ່ເຮົາເອົາກຣາຟໄປນຳສະເໜີເນາະ ຫຼືວ່າລາຍງານຜົນຕ່າງໆ ມັນກໍຊິມີຄວາມເຂົ້າໃຈຫຼາຍກວ່າເຮົາເອົາຂໍ້ມູນທັງໝົດເນາະໄປລາຍງານ ເພາະວ່າຄັນເຮົາເອົາຂໍ້ມູນໄປທັງໝົດ ມັນຊິເກີດການສັບສົນເນາະ. ອັນນີ້ເຮົາເອົາແຕ່ປະເດັນ ເອົາແຕ່ຈຸດສຳຄັນມາປຽບທຽບຫັ້ນນະ ມັນກໍຊິເຂົ້າໃຈງ່າຍກວ່ານະ. ກໍຫວັງວ່າຄລິບນີ້ຊິເປັນແນວໃດ ເປັນແນວທາງເນາະ ໃນການໃຊ້ງານເອັກເຊວແບບມືໃໝ່ເນາະ. ກໍຫວັງວ່າຊິມີປະໂຫຍດກັບທຸກທ່ານເນາະ. ກະຖ້າຄລິບນີ້ມີປະໂຫຍດ ກະມີແຕ່ຝາກກົດໄລກົດແຊເນາະ ໃຫ້ໝູ່ເພື່ອນຂອງທ່ານຜູ້ທີ່ຍັງບໍ່ຮູ້ເນາະ ກະໃຫ້ໄດ້ເບິ່ງ ແລ້ວກະນຳໄປໃຊ້ໃຫ້ເກີດຜົນເນາະ. ກະຕໍ່ໄປກະມີແຕ່ຝາກກົດໄລກົດແຊເນາະ ກົດຕິດຕາມຊ່ອງຂອງເຮົາເນາະ ເພື່ອເປັນກຳລັງໃຈໃຫ້ເຮົາໃນການທຳຄລິບໃໝ່ໆຕໍ່ໄປເນາະ. ກະຂອບໃຈ ສະບາຍດີ.